ສຸດຍອດມາກ ມີແຮງຈິງໆ. Kenapa, Mah? ມັນກໍລ່ອນໆ ຮະ ກໍໄປບໍ່ຫາຍແຕ່ນະ. ຕົວອະໄລນີ້ພີ່ນ້ອງ ຄົນນີ້ ເບິ່ງ ເພິ່ນຊິເຮັດຫຍັງນີ້ ນີ້ມີສີແດງໆ ນີ້ ເລີຍເນາະພີ່ນ້ອງ. ນີ້ເນາະ ເຮົາຊິໄປເອົາໄມ້ເນາະ. ນີ້ ມາກັບທີມງານເນາະ ທີມງານເຮົາສອງຄົນເນາະ. ທີມງານສຸດຍອດມາກ ມີແຮງຈິງໆເນາະ. ນີ້ແຫຼະ ໄດ້ແລ້ວ ໜັກເລີຍພີ່ນ້ອງ ໜັກ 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 ແບກເນາະ ຜະຈົນໄພດ້ວຍແບກໄມ້ ໄປຄິ້ວ ປາເນາະ ຊິເຮັດຕູບເນາະ ນີ້ເນາະ ໄມ້ຊິເຮັດຕູບ. ບໍ່ແມ່ນຊິທຳລາຍປາເດີ ຢ່າເຂົ້າໃຈຜິດເດີ. ນີ້ເຮົາຊິເຮັດຕູບເນາະ ພີ່ນ້ອງເອີຍ ນີ້ ເບິ່ງ ໂອ້ ໜັກອີ່ຫຼີ. ໂອ້ຍ ໂອ້ຍ ເສຍໄມ້ ເສັດກູ. ເອົາ. ກີບກະຂາດ. ເກີບໄດ້ສອງສີເນາະ. ໄດ້ ສີແດງກັບສີຂາວ. ນັກສູ້ ນັກສູ້ບ້ານນອກ. ກ່ອນຊິໄດ້ເຮືອນຫຼັງໜຶ່ງເນາະທຸກຄົນເນາະ ເຮົາຕ້ອງໃຊ້ເວລາດົນເຕີບ ໃຊ້ເວລາຕັດໄມ້ເນາະ. ເຮົາຕັດແລ້ວເຮົາກະເອົາໄມ້ລາກອອກ ແລ້ວກະເອົາໄປກອງບ່ອນດຽວເນາະ ແລ້ວກະເຮົາກະເອົາເມືອເຮືອນ ແລ້ວກະເມືອບ່ອນຈຸດທີ່ເຮົາຢາກເຮັດເຮືອນ ແລ້ວກະເຮົາຈຶ່ງສາມາດເຮັດໄດ້ເຮືອນຫຼັງໜຶ່ງໄດ້. ຖ້າເຮົາໃຊ້ເວລາກະ ຄັນແບບສອງຄົນເນາະ ສອງຄົນ ຫຼືວ່າສາມສີ່ຄົນ ເຮົາໃຊ້ເວລາແບບເຮົາເປັນມີຄອບຄົວເນາະ ກັບຄອບຄົວເຮົາສາມສີ່ຄົນ ກະເຮົາໃຊ້ເວລາກະປະມານເດືອນກວ່ານີ້ແຫຼະທຸກຄົນ ເຮົາຍັງໄດ້ເຮືອນຫຼັງໜຶ່ງເນາະ. ຖ້າແບບເຮົາເຮັດແບບເຮົາເລັ່ງເຮັດໄວ ເຮົາຢາກໄດ້ໄວເນາະ ເຮົາຢາກໃຫ້ມັນແລ້ວໄວ ເຮົາກະເຮັດແບບມັນໄວໆ ກະປະມານເດືອນກວ່ານີ້ແຫຼະເນາະ. ຖ້າເກີດວ່າແບບເຮົາຢາກເຮັດແບບຕ້ອງໃຊ້ເວລາຄ່ອຍໆ ເພາະເຮົາມີວຽກຫຼາຍເດ້ ມື້ໃດວ່າງເຮົາກະໄປຕັດ ໄປເອົາໄມ້ເນາະ ໄປລາກໄມ້ມື້ໃດວ່າງ. ຄັນມື້ໃດກະບໍ່ມີເວລາວ່າງ ເຮົາກະໄປເຮັດວຽກອື່ນເນາະ ເຮົາກະຕ້ອງໃຊ້ເວລາກະຫຼາຍເດືອນເຕີບເນາະ. ຖ້າເຮົາແບບຢາກເຮັດແຕ່ເຮືອນຢ່າງດຽວ ເຮົາກະໃຊ້ເວລາບໍ່ດົນດອກ ປະມານເດືອນກວ່ານີ້ແຫຼະ ເຮົາກະສາມາດໄດ້ເຮືອນສຳເລັດເນາະ. ອັນນີ້ເຮົາກຳລັງຕັດໄມ້ເນາະ ຕັດໄມ້ ເຊິ່ງເຮົາຈະເລືອກມັນເປັນໄມ້ ມັນເປັນແບບໄມ້ທີ່ມັນທົນນານເນາະ ເຮົາກະເລືອກໄມ້ໄດ້ ໄມ້ໂຕໃດທີ່ແບບມັນທົນເນາະ. ເຊິ່ງໄມ້ໂຕນີ້ເປັນໄມ້ທີ່ເຂົາ ທາງເຂດບ້ານນອກເຮົາເນາະ ເປັນໄມ້ທີ່ເຂົານິຍົມຫຼາຍເນາະ. ໄມ້ໂຕນີ້ມັນຈະທົນທານ ເຮົາເຮັດເຮືອນ ເອົາມາເຮັດເຮືອນ ມັນຈະທົນທານໜ້ອຍໜຶ່ງເນາະ ໄມ້ໂຕນີ້. ເຊິ່ງພາສາລາວເຮົາເອີ້ນວ່າໄມ້ຕິວເນາະນີ້ເນາະ. ເຮົາຈະເຮັດເຮືອນ ມັນຈະທົນຮອດປະມານ 10 ກວ່າປີເດີທຸກຄົນ ຄັນເຮົາຮັກສາມັນດີເນາະທຸກຄົນເນາະ ຮອດ 10 ກວ່າປີ. ໂຕນີ້ຄືໄມ້ຕິວ ເຮົາຈະເລືອກໄມ້ໂຕມັນດີໆເນາະ ໄມ້ໂຕທີ່ເຂົານິຍົມ ແລ້ວກະເຮົາເຮັດ ມັນຈະມີຄວາມທົນເນາະ. ເຊິ່ງມັນ ຕົ້ນໄມ້ນີ້ມັນກະມີຫຼາຍເນາະທຸກຄົນເນາະ ແຕ່ວ່າເຮົາຈະເລືອກມີແຕ່ເອົາໄມ້ໂຕນີ້ເນາະ. ເຊິ່ງປັດຈຸບັນນີ້ໄມ້ຕິວນີ້ມັນຈະບໍ່ຄ່ອຍມີແລ້ວທຸກຄົນ ມັນມີແຕ່ມັນແບບເຮົາຫາຍາກທຸກຄົນ ມັນອຶດແລ້ວທຸກຄົນ ເຮົາຫາຍາກ. ອັນນີ້ເນາະ ເຮົາໄປກັບສອງຄົນເຮົາເນາະ ເຮົາຢາກເຮັດເຮືອນ. ມື້ນີ້ເຮົາຕັດໄມ້ມື້ນີ້ເນາະ ເຮົາໄປຕັດໄມ້ມື້ນີ້ ແລ້ວກະເຮົາລາກອອກໄປປະບ່ອນກາງທາງນີ້ເນາະ ແຄມທາງນີ້ເນາະ. ເຮົາຕັດມື້ນີ້ເຮົາໄດ້ໄມ້ປະມານ 10 ປາຍກວ່າລຳທຸກຄົນ ສອງຄົນຕັດເນາະ 10 ປາຍກວ່າລຳ ກະບໍ່ຮອດຊົ່ວໂມງຊ້ຳ ປະມານ 10 ປາຍກວ່າລຳ ແລະຍັງອີກເນາະທຸກຄົນ ມັນບໍ່ໄດ້ພໍສ່ຳນີ້ທຸກຄົນ ເຮົາຕ້ອງໄດ້ຕັດອີກ ຕ້ອງໄດ້ຕັດເພີ່ມອີກ. ເຮົາກະຍັງບໍ່ຮູ້ວ່າຊິຕັດເພີ່ມຍັງອີກຈັກລຳເນາະ ເຮົາກະຍັງບໍ່ຮູ້ວ່າ ເຮົາຊິເບິ່ງຕົວຈິງກ່ອນ. ເຮົາເອົາອອກໂຕນີ້ແລ້ວກະເຮົາຊິໄປຄິດໄລ່ກ່ອນເນາະ ວ່າໃນການເຮົາຢາກເຮັດເຮືອນຫຼັງໜຶ່ງ ແລ້ວກະເຮົາຈະໃຫຍ່ ເຮືອນໃຫຍ່ສ່ຳໃດ ກວ້າງສ່ຳໃດເນາະ ເຮົາຈຶ່ງຮູ້ວິທີຈະເອົາໄມ້ແລ້ວມາຕັດໄມ້ເນາະ ເພື່ອຈະໄປເຮັດເຮືອນຫຼັງໜຶ່ງ. ຖ້າເຮົາແບບບໍ່ຮູ້ວ່າເຮືອນເຮົາຊິເຮັດໃຫຍ່ສ່ຳໃດ ເຮົາກະອາດຈະບໍ່ຮູ້ວ່າຊິຕັດໄມ້ນີ້ມັນຫຼາຍສ່ຳໃດ. ມື້ນີ້ເຮົາໄດ້ປະມານ 10 ປາຍກວ່າລຳທຸກຄົນ. ອັນນີ້ກະຍັງອີກທຸກຄົນ ນີ້ຍັງມີ ໂຕນີ້ ບ່ອນນີ້ຍັງຫ້າລຳເນາະ. ນີ້ມັນມີສອງຊະນິດ ໄມ້ນີ້ມັນມີສອງຊະນິດເນາະ ແຕ່ໂຕນີ້ເຮົາບໍ່ຮູ້ວ່າພາສາລາວເຮົາເອີ້ນວ່າໄມ້ຫຍັງໂຕນີ້ເນາະ. ທຸກຄົນບາງຄົນອາດຈະຮູ້ເນາະ ແຕ່ວ່າຂ້ອຍບໍ່ຮູ້ເນາະ ຮູ້ແຕ່ໄມ້ຕິວເນາະ. ໄມ້ຕິວເປັນໄມ້ທີ່ເຂົານິຍົມຫຼາຍ ກະເລີຍເຮົາຮູ້ຊື່ມັນເນາະ. ໄມ້ໂຕນີ້ແບບເຂົາບໍ່ຄ່ອຍໄດ້ນິຍົມ ແລ້ວກະເຂົາບໍ່ຄ່ອຍນຳໃຊ້ ເຂົານຳໃຊ້ຄືກັນ ແຕ່ເຂົານຳໃຊ້ເປັນສ່ວນໜ້ອຍເນາະ. ສ່ວນຫຼາຍເຂົາຈະນຳໃຊ້ໄມ້ຕິວ ໄມ້ຕິວຈະທົນກວ່າໄມ້ໂຕນີ້ເນາະ ແລະມັນຈະສວຍງາມກວ່າໄມ້ໂຕນີ້ ໄມ້ຕິວເນາະ. ມັນກະໜັກໜ້ອຍໜຶ່ງທຸກຄົນ ທີມງານເຮົາຍົກນີ້ກະຕ້ອງໃຊ້ແຮງຫຼາຍທຸກຄົນ. ສູ້ໆເດີທີມງານເຮົາ ເບິ່ງຊິລາກຊ່ອຍເນາະ ຊິລາກຊ່ອຍທີມງານເຮົາຈັກອັນໜຶ່ງ. ເຮົາຈັບກ້ອງແດ່ເນາະ ມາລາກໄມ້ແດ່. ໂອ້ ນີ້ເນາະ ທີມງານເຮົາກະແບກເນາະ. ໜຶ່ງ ສອງ ສາມ ຄົນບໍ່ເຮັດແກມເນາະ ຄົນບໍ່ເຮັດ ຍ້ອນ ໂດດໄປທາງໃດ ຍັງບໍ່ໄດ້ ໄປທາງໃດນີ້. ຖ້າຄລິບນີ້ມີປະໂຫຍດ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມທຸກຊ່ອງທາງທີ່ຕິດຕາມເຮົາ. ຂໍຂອບໃຈ.